ສະບາຍດີເພື່ອນໆ ພົບກັບ Air Training ເພື່ອແບ່ງປັນສິ່ງໃໝ່ໆສຳລັບເພື່ອນໆ. ຢ່າລືມກົດຕິດຕາມ, ກົດກະດິ່ງ, ກົດໄລ ແລະ ກົດແຊໃຫ້ແດ່ເດີ ເພື່ອຈະມີຄລິບໃໝ່ໆເນາະ ສຳລັບເຂົ້າມາເພື່ອໃຫ້ໄດ້ຕິດຕາມນຳກັນເນາະ. ສຳລັບຄລິບນີ້ເນາະ ໃຫ້ໄປຕິດຕາມຂັ້ນຕອນນຳກັນເລີຍເນາະ. ສະບາຍດີ, ມື້ນີ້ເຮົາຈະມາສອນວິທີເຮັດເຄັກບ້ານນອກເນາະ ກໍຄືເຮັດເຄັກໂດຍໄຂ່. ສຳລັບໜ້າຕາມັນຈະເປັນຈັ່ງໃດນັ້ນ ແມ່ນໄປຕິດຕາມ ແລະ ເບິ່ງນຳກັນເລີຍເນາະ ວ່າຈະໜ້າຮັກສ່ຳໃດ. ເບິ່ງວິທີການເຮັດເຄັກບ້ານນອກ ໂດຍໄຂ່ເນາະ. ຈະເຮັດ ເບິ່ງຕິດຕາມເນາະ. ກ່ອນອື່ນເຮົາກໍເອົາໄຂ່ນີ້ມາເຕາະໃສ່ຊາມນີ້ເນາະ ເພື່ອຕີໃຫ້ມັນເຂົ້າກັນເນາະ. ວິທີການຕົກແຕ່ງເຄັກ ອັນນີ້ເຄັກສຸກເສີນ. ຂອງແທ້ລະບາດນີ້ນະ. ປ້າຍຊື່ໄປໃສລະ? ບໍ່ ຮະ? ປ້າຍຊື່ເອົາໄປຖິ້ມໃສລະ? ໄປໃສ? ເອົາ ກູຂຽນເຈ້ຍປັກໃສ່ ປານນີ້ເດ້ ປັກໃສ່ຄືນເລີຍ. ເອົ້າ ຢູ່ໃສລະ? ເອົ້າ ໝໍເລີຍ. ໂອ້ຍ ປຽກໝົດແລ້ວ ປຽກໝົດແລ້ວນະ. ມຶງຍັງເບິ່ງເດ້. ໂອ້ຍ ສູງກວ່າຊັ້ນດາດ ບໍ່ມີດາດ. ເອົາຄົນລະສີຊິເຂົ້າ ເອີ ແຂງ. ໄມ້ຊາກຫຼືວ່າໄມ້ ໜຶ່ງໃນໜຶ່ງແມ່ ໜຶ່ງໃນໜຶ່ງແມ່ ໜຶ່ງກໍເປັນ ບໍ່ສະອາດບໍ່ຮູ້ນະ. ເຄັກສຸກເສີນເນາະ ຈະສະອາດຈັ່ງໃດ. ໃຊ່ ທຽນ ທຽນເດ້.